ຜ່ານໄປ 2 ເດືອນ, ດ່ານສາກົນນ້ຳເຫືອງເກັບລາຍຮັບໄດ້ເກືອບ 20% ຂອງແຜນປີ. ດ່ານພາສີສາກົນນ້ຳເຫືອງ ເປັນໜຶ່ງໃນຈຳນວນສີ່ດ່ານສາກົນທີ່ຂຶ້ນກັບແຂວງໄຊຍະບູລີ, ຕັ້ງຢູ່ເມືອງແກ່ນທ້າວ ແຂວງໄຊຍະບູລີ, ເຊິ່ງປີ 2025 ນີ້ ໄດ້ຮັບຕົວເລກມອບໝາຍໃຫ້ຈັດເກັບລາຍຮັບເຂົ້າງົບປະມານແຫ່ງລັດ ຈຳນວນ 547 ຕື້ກີບ. ຖ້າທຽບໃສ່ປີຜ່ານມາ, ເຫັນວ່າຫຼຸດລົງ 1.41%, ຄິດເປັນເງິນປະມານ 7 ຕື້ກວ່າກີບ. ອີງຕາມແຫຼ່ງຂ່າວຈາກກະຊວງການເງິນ, ໂດຍການໃຫ້ສຳພາດຂອງທ່ານ ຫົມພັນ ວົງສາ ຫົວໜ້າດ່ານພາສີສາກົນນ້ຳເຫືອງ ໃຫ້ຮູ້ວ່າ, ໂຄງປະກອບການຈັດຕັ້ງ ແລະ ຈຳນວນຄົນຂອງດ່ານພາສີສາກົນນ້ຳເຫືອງ ປະກອບມີສາມໜ້າວຽກຄື: ວຽກງານບໍລິຫານ ແລະ ຄຸ້ມຄອງການແຈ້ງພາສີ, ວຽກງານຄຸ້ມຄອງພາຫະນະ ແລະ ຜູ້ໂດຍສານ, ວຽກງານຄຸ້ມຄອງສາງ ແລະ ກວດກາສິນຄ້າ. ມີພະນັກງານເຈົ້າໜ້າທີ່ພາສີທັງໝົດ 14 ທ່ານ. ໃນນີ້ມີຫົວໜ້າດ່ານ, ຮອງດ່ານ ລວມສີ່ທ່ານ. ມີດ່ານປະເພນີທີ່ຂຶ້ນກັບດ່ານພາສີສາກົນນ້ຳເຫືອງ ຈຳນວນສີ່ດ່ານຄື: ດ່ານປະເພນີນາຂ່າ, ດ່ານປະເພນີສີພູມ, ດ່ານປະເພນີເມືອງໝໍ, ດ່ານປະເພນີນາແກ້ງມ້າ. ສ່ວນແຜນການຈັດເກັບລາຍຮັບເຂົ້າງົບປະມານແຫ່ງລັດ ນັບແຕ່ວັນທີ 1 ມັງກອນ ມາຮອດທ້າຍເດືອນກຸມພາ 2024 ສາມາດຈັດຕັ້ງປະຕິບັດໄດ້ທັງໝົດ 95.33 ຕື້ກວ່າກີບ ຫຼື ເທົ່າກັບ 17.43% ຂອງແຜນການປີ. ຖ້າທຽບໃສ່ໄລຍະດຽວກັນ ເຫັນເພີ່ມຂຶ້ນ 14.58%, ຄິດເປັນເງິນປະມານ 6.25 ຕື້ກີບ. ເຊິ່ງລາຍຮັບສ່ວນໃຫຍ່ໄດ້ມາຈາກນ້ຳມັນເຊື້ອໄຟ, ກອງທຶນນ້ຳມັນກວມເອົາ 95%, ສ່ວນທີ່ເຫຼືອມາຈາກເຄື່ອງອຸປະໂພກ, ເຄື່ອງກໍ່ສ້າງ, ຄ່າທຳນຽມ ແລະ ອື່ນໆ. ຄຽງຄູ່ກັນນີ້, ດ່ານພາສີສາກົນນ້ຳເຫືອງ ຍັງໄດ້ນຳໃຊ້ລະບົບທີ່ທັນສະໄໝເຂົ້າໃນວຽກງານວິຊາສະເພາະ ເປັນຕົ້ນ ລະບົບອາຊີກຸດະ, ລະບົບ NSWA Pass, ລະບົບການຊຳລະຜ່ານທະນາຄານສະມາດແທັກ, ລະບົບບໍລິຫານຄວາມສ່ຽງ, ລະບົບການແຈ້ງລ່ວງໜ້າກ່ອນສິນຄ້າມາເຖິງດ່ານ, ລະບົບຄຸ້ມຄອງລະບອບ ບ.53, ລະບົບສາຍແສງສະແກນເນີ. ພ້ອມທັງຈະໄດ້ສຸມໃສ່ການຄຸ້ມຄອງການນຳເຂົ້ານ້ຳມັນເຊື້ອໄຟ ໃຫ້ມີຄວາມຮັດກຸມເຂັ້ມງວດ, ຄຸ້ມຄອງຂໍ້ມູນການແຈ້ງພາສີໃຫ້ລະອຽດ, ຄຸ້ມຄອງການນຳເຂົ້າພາຫະນະລົດທ່ອງທ່ຽວຢ້ຽມຢາມໃຫ້ເຂັ້ມງວດຂຶ້ນ ແລະ ປຸກລະດົມໃຫ້ຜູ້ປະກອບການທີ່ນຳເຂົ້າສົ່ງອອກສິນຄ້າຜ່ານດ່ານຕ່າງໆ ເພື່ອເຮັດໃຫ້ການເກັບລາຍຮັບໃນປີ 2025 ບັນລຸແຜນການທີ່ວາງໄວ້. ມີຂ່າວດີຈະມາບອກ! ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.